ໂອ້ຍ ເອີຍ ພີ່ນ້ອງເອີຍ ນີ້ ພີ່ນ້ອງ ພີ້ ຄືນນີ້ໄດ້ມາສ່ຳນີ້ ໂອ້ ປາດຸກປາຄໍ່ ພີ່ນ້ອງເອີຍ ມີຫາກໂຕບໍ່ໃຫຍ່ປານໃດ ຊ່ວງນັ້ນໂຕໃຫຍ່ໆ ຊຸດກ່ອນໄດ້ ດຽວນີ້ໂຕ ມາພີ່ນ້ອງເອີຍ ເຮົາມາເບິ່ງຕໍ່ໃນນີ້ພີ່ນ້ອງ ໃນກະສອບ ພໍ່ເຖົ້າເພິ່ນວ່າມີໃນກະສອບນີ້ພີ່ນ້ອງເອີຍ ບໍ່ຮູ້ວ່າຊິມີຫຼາຍມີໜ້ອຍສ່ຳໃດ ຕາມສະບາຍພີ່ ນີ້ ໂອ້ ຄືຊິຫຼາຍເຕີບພີ່ນ້ອງເອີຍ ປ້າ. ມາພີ່ນ້ອງເອີຍ ກາບທັກທາຍສະບາຍດີເດີພີ່ນ້ອງ ໝົດສູ່ຄູ່ສູ່ຄົນ. ມື້ນີ້ກໍມາໄຮ່ມານາຄືເກົ່າພີ່ນ້ອງເອີຍ ວ່າຊິໄດ້ມາກ່ຽວເຂົ້າໄຮ່ເຂົ້ານາພີ່ນ້ອງເອີຍ ກໍມາອັບເດດພາບບັນຍາກາດຕາມທົ່ງໄຮ່ທົ່ງນາພີ່ນ້ອງເອີຍ. ຄວາມຄືບໜ້າຂອງການກ່ຽວເຂົ້າກ່ຽວນ້ຳພີ່ນ້ອງເອີຍ ກໍປະມານນີ້ທ່ານຜູ້ຊົມເອີຍ. ຍັງອີກບໍ່ພໍເທົ່າໃດໄຮ່ພີ່ນ້ອງເອີຍ ກໍຊິໄດ້ສຳເລັດເສັດສິ້ນທ່ານຜູ້ຊົມເອີຍ. ຕອນນີ້ກໍຊິໄດ້ມາເບິ່ງປາໃນນາຕອນທ່ານຜູ້ຊົມເອີຍ. ຄືນນີ້ຝົນຕົກແຮງພີ່ນ້ອງເອີຍ ແຕ່ວ່າເຮົາບໍ່ໄດ້ຢູ່ນາເດ້ພີ່ນ້ອງເອີຍ. ພໍ່ເຖົ້າເພິ່ນຢູ່ນາພີ່ນ້ອງ ນອນນາ ເຮົາເມືອນອນບ້ານທ່ານຜູ້ຊົມເອີຍ. ຄືນນີ້ທ່ານຜູ້ຊົມເອີຍ ມີນ້ຳໃນ ຝົນຕົກແຮງທ່ານຜູ້ຊົມເອີຍ. ຄືນນີ້ ກໍຊິມາລອງເບິ່ງປາໃນນາຕອນພີ່ນ້ອງ ວ່າມີຫຼືບໍ່ພີ່ນ້ອງ ມາລຸ້ນເບິ່ງ. ເຮົາບໍ່ທັນໄດ້ເບິ່ງວ່າເພິ່ນໄດ້ຫຼືບໍ່ພີ່ນ້ອງ ຄືນນີ້ທ່ານຜູ້ຊົມເອີຍ. ໄດ້ຍິນຂ່າວບາງຄົນເຂົາເຈົ້າວ່າໄດ້ປາຫຼາຍທ່ານຜູ້ຊົມເອີຍ ແຕ່ວ່າເຮົາທາງນີ້ກໍບໍ່ຮູ້ວ່າຊິມີຫຼືບໍ່ທ່ານຜູ້ຊົມເອີຍ. ໂອ້ ປາຕາມທົ່ງນາກໍຍັງມີພີ່ນ້ອງ ກໍຊິວ່າມາລຸ້ນເບິ່ງພີ່ນ້ອງ ບໍ່ຮູ້ວ່າມັນຊິມີປູມີປານາຕອນຫຼືບໍ່ທ່ານຜູ້ຊົມເອີຍ. ຊ່ວງນີ້ກໍກາງເຂົ້າເດືອນ 10 ແລ້ວທ່ານຜູ້ຊົມເອີຍ. ປູປາກໍຊິເລີ່ມລົງຕອນລົງໄຊເບິດແລ້ວທ່ານຜູ້ຊົມເອີຍ ລົງຕອນລົງລີລົງເບິດ. ມາເບິ່ງນ້ຳໃນວ່າຊິຫຼາຍໜ້ອຍສ່ຳໃດທ່ານຜູ້ຊົມເອີຍ. ດັງເລີຍພີ່ນ້ອງ. ຕອນເຊົ້ານີ້ພໍ່ເຖົ້າຍັງບໍ່ທັນໄດ້ຢາມພີ່ນ້ອງ. ປາດ ພີ່ນ້ອງ ເຂົ້ານາຖືກລົມພັດຄືນນີ້ທ່ານຜູ້ຊົມ. ໂອ້ ແມບຈ້ຳດິນນີ້ ເອີຍ ພີ່ນ້ອງ ພີ້ ເບິດພີ່ນ້ອງ. ມາເບິ່ງທາງນີ້ ເອີຍ ນ້ຳໜ້ອຍດຽວພີ່ນ້ອງ ບໍ່ເຫັນມີປາ. ນີ້ແຫຼະທ່ານຜູ້ຊົມ ນ້ຳກໍພໍດີພີ່ນ້ອງເອີຍ ຝົນຕົກຄືນນີ້ທ່ານຜູ້ຊົມເອີຍ. ອັນທາງນີ້ຈະເປັນທາງນາຕອນພີ່ນ້ອງເອີຍ ພຸ້ນແຫຼະ ທາງນັ້ນຈະເປັນຂ້າງຫຼັງທ່ານຜູ້ຊົມເອີຍ. ບໍ່ມີປາພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ທາງນີ້ຈະເປັນຂ້າງຫຼັງທ່ານຜູ້ຊົມເອີຍ. ນີ້ ປາດ ພີ່ນ້ອງເອີຍ ປາຊິວພີ່ນ້ອງເອີຍ ເຕັ້ນຂຶ້ນຂະໜາດພີ່ນ້ອງເອີຍ. ປາຊິວເຕັ້ນຂຶ້ນຂະໜາດພີ່ນ້ອງເອີຍ. ນ້ຳກໍບໍ່ຫຼາຍປານໃດພີ່ນ້ອງເອີຍ. ພໍດີພີ່ນ້ອງເອີຍ ແຕ່ວ່າມັນບໍ່ມີປາຫັ້ນແຫຼະພີ່ນ້ອງເອີຍ. ເຂົາເຈົ້າກໍມີຄົນມາຊອດມາມັດເບິດພີ່ນ້ອງເອີຍ ເຮັດໃຫ້ອັນນີ້ປາໃນນ້ຳໃນຫ້ວຍໃນຮ່ອງເບິດພີ່ນ້ອງເອີຍ. ເຂົາເຈົ້າກໍມາມັດມາອັນນີ້ ຈັກໜ່ອຍພີ່ນ້ອງຊິໄປຢາມເບິ່ງພີ່ນ້ອງເອີຍ. ກໍຕອນນີ້ກໍຊິໄດ້ກັບບ້ານ ກັບເຮືອນກ່ອນພີ່ນ້ອງເອີຍ ແລ້ວກໍຊິໄດ້ມາປຶກສາກັນວ່າຊິຢາມ ຊິກ່ຽວເຂົ້າຫຼືບໍ່ພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກະເຂົ້ານາກະຍັງຢູ່ສອງໄຮ່ພີ່ນ້ອງເອີຍ ເຂົ້າສຸກທ່ານຜູ້ຊົມເອີຍ. ເຫຼືອນັ້ນກະຕອນນີ້ກຳລັງຊິເຫຼືອງທ່ານຜູ້ຊົມເອີຍ ພຸ້ນແຫຼະ. ນີ້ແຫຼະພີ່ນ້ອງ ຕອນນີ້ກະຖືກ ຄືນນີ້ຖືກລົມພັດແມບໄປເບື້ອງໃຕ້ເບິດພີ່ນ້ອງ ພຸ້ນ. ທາງນີ້ນາຂອງເຂົາພີ່ນ້ອງ ເຂົາເຈົ້າກໍຍັງບໍ່ທັນໄດ້ເກັບໄດ້ກ່ຽວທ່ານຜູ້ຊົມເອີຍ. ສ່ວນນາຂອງເຮົາກໍມາທາງນີ້ທ່ານຜູ້ຊົມເອີຍ ໂຕນີ້ຍັງໄຮ່ໜຶ່ງພີ່ນ້ອງເອີຍ ແລ້ວກໍໂຕນັ້ນຍັງອີກ ກະປະມານເຄິ່ງໜຶ່ງນັ້ນແຫຼະທ່ານຜູ້ຊົມເອີຍ. ເພາະວ່າເບື້ອງນັ້ນເຮົາກໍກ່ຽວແດ່ ເບື້ອງນີ້ກ່ຽວແດ່ໜ້ອຍໜຶ່ງພີ່ນ້ອງ. ກະໃກ້ຊິສຳເລັດແລ້ວທ່ານຜູ້ຊົມເອີຍ. ກະຍັງແຕ່ເຂົ້າບໍ່ທັນສຸກແຫຼະທ່ານຜູ້ຊົມເອີຍ. ເບື້ອງນັ້ນທ່ານຜູ້ຊົມເອີຍ ຍັງຫ້າໄຮ່ພີ່ນ້ອງເອີຍ ເປັນເຂົ້າຫອມມະລິພີ່ນ້ອງ ຫຼືວ່າເຂົ້າຈ້າວນະທ່ານຜູ້ຊົມເອີຍ ທີ່ພວກເຮົາຍັງບໍ່ທັນໄດ້ເກັບໄດ້ກ່ຽວ ແລ້ວກໍບໍ່ທັນໄດ້ສຸກພີ່ນ້ອງເອີຍ. ນີ້ແຫຼະ ໂຕນີ້ຍັງອີກ ຍັງສອງກັບໂຕນີ້ທ່ານຜູ້ຊົມເອີຍ ທີ່ເຂົ້າສຸກ ແລະ ທີ່ເຮົາຈະໄດ້ເກັບກ່ຽວມື້ນີ້ມື້ອື່ນພີ່ນ້ອງ ໜ້າຈະສຳເລັດທ່ານຜູ້ຊົມເອີຍ. ແລ້ວກໍໜ້າຈະໄດ້ພັກໄດ້ຜ່ອນຫັ້ນແຫຼະທ່ານຜູ້ຊົມເອີຍ. ນີ້ແຫຼະ ທາງນີ້ແລ້ວໝົດຮຽບຮ້ອຍແລ້ວເດີພີ່ນ້ອງເອີຍ. ເກັບກ່ຽວເຂົ້າໄຮ່ເຂົ້ານາ ເຂົ້ານາປີປີນີ້ພີ່ນ້ອງເອີຍ. ນີ້ ຕອນນັ້ນກໍເຫັນຂຽວພີ່ນ້ອງເອີຍ ແຕ່ວ່າຕອນນີ້ກໍເຫັນແຕ່ຕໍເຟືອງແຫຼະພີ່ນ້ອງເອີຍ. ແຕ່ວ່ານ້ຳໃນຍັງຫຼາຍຢູ່ພີ່ນ້ອງເອີຍ. ຝົນຕົກຄືນນີ້ກໍແຮງພີ່ນ້ອງເອີຍ ແຮງພໍສົມຄວນແຫຼະທ່ານຜູ້ຊົມເອີຍ. ເຮັດໃຫ້ນ້ຳນຳຕາມທົ່ງໄຮ່ທົ່ງນານີ້ຫຼາຍ. ປູປາກະມີແຕ່ປາຊິວພີ່ນ້ອງ ຍັງບໍ່ທັນໄດ້ລ່ວງໄດ້ໄຫຼ ບໍ່ທັນໄດ້ລົງພີ່ນ້ອງ. ຝົນຕົກເອົາປາໃຫ້ລົງຫ້ວຍລົງຮ່ອງທ່ານຜູ້ຊົມເອີຍ. ຕອນນີ້ກະເດືອນ 10 ພີ່ນ້ອງເອີຍ ເດືອນ 10 ຫຼືວ່າເດືອນຕຸລາ. ບັນຍາກາດຍາມມື້ເຊົ້າພີ່ນ້ອງ ມື້ນີ້ກະແດດຍັງບໍ່ທັນອອກເທື່ອພີ່ນ້ອງ. ບໍ່ຮູ້ວ່າ ນີ້ແຫຼະພີ່ນ້ອງ ທາງນີ້ຈະເປັນເຂົ້າຫອມມະລິພີ່ນ້ອງ ກຳລັງອອກຮວງພີ່ນ້ອງ ຍັງບໍ່ທັນໄດ້ກົມ. ກຳລັງອອກຮວງ ມື້ວານ ມື້ຊືນ ມື້ນີ້ ທ່ານຜູ້ຊົມເອີຍ. ກໍຊິມາເບິ່ງປາຢູ່ເຮືອນພີ່ນ້ອງເອີຍ ວ່າພໍ່ເຖົ້າໄດ້ຄືນນີ້ໄດ້ຫຼາຍໜ້ອຍສ່ຳໃດພີ່ນ້ອງ. ມາລຸ້ນເບິ່ງນຳກັນພີ່ນ້ອງ ວ່າບ່າວລາວໃຕ້ກໍບໍ່ທັນໄດ້ເບິ່ງ ບໍ່ທັນໄດ້ຫາເບິ່ງພີ່ນ້ອງ. ຊິມາເບິ່ງຕອນນີ້ພີ່ນ້ອງ ມາລຸ້ນເບິ່ງນຳກັນເດີພີ່ນ້ອງ. ໂອ້ຍ ເອີຍ ພີ່ນ້ອງ ນີ້ ພີ່ນ້ອງ ພີ່ ຄືນນີ້ໄດ້ມາສ່ຳນີ້. ແມ່ດຸງ ເອົາເລີຍລະ. ຕາຍແລ້ວ. ຕີນແອບລ້ຽວລະ. ແນ່ປະຕື. ມີແຕ່ປາເຂັງພີ່ນ້ອງໃນນີ້. ພີ່ນ້ອງ ອັນນີ້ມີແຕ່ປາເຂັງພີ່ນ້ອງ. ພີ່ນ້ອງ ພີ່ ມາພີ່ນ້ອງ ເຮົາມາເບິ່ງຕໍ່ໃນນີ້ພີ່ນ້ອງ ໃນກະສອບ. ພໍ່ເຖົ້າເພິ່ນວ່າມີໃນກະສອບນີ້ພີ່ນ້ອງ ບໍ່ຮູ້ວ່າຊິມີຫຼາຍມີໜ້ອຍສ່ຳໃດ ຕາມສົມໃຫ້ພີ່ ນີ້. ໂອ້ ຄືຊິຫຼາຍເຕີບພີ່ນ້ອງ. ປ້າ ຫຼາຍບໍ່ຈັກພີ່ນ້ອງ. ລອງໄຂເບິ່ງກ່ອນພີ່ນ້ອງ. ມີທັງປາດຸກ. ຍາມນີ້ກໍປາລົງຕອນ ລົງຫ້ວຍລົງຮ່ອງນີ້ຫຼາຍເດ້ພີ່ນ້ອງ. ຫຼາຍເຕີບພີ່ນ້ອງ. ນີ້ພີ່ນ້ອງ ເປີດຕາມຊົມເລີຍ ນີ້. ໂອ້ ປາດຸກປາຄໍ່ພີ່ນ້ອງ ມີອັກໂຕບໍ່ໃຫຍ່ປານໃດ. ຊ່ວງນັ້ນໂຕໃຫຍ່ໆ ຊຸດກ່ອນໄດ້ ດຽວນີ້ໂຕວ່າສ່ຳກາງ ບໍ່ໃຫຍ່ປານໃດ ໄດ້ເກືອບ 100 ນະ ປະມານນີ້ພີ່ນ້ອງ. ໂຕເກນນະ ຍຶກເລີຍລະ ນີ້ພີ່ນ້ອງ. ຫຼາຍກວ່າໝູ່ນີ້ແມ່ນປາດຸກພີ່ນ້ອງ. ພຸ້ນແຫຼະ ຕາສະອອນໜ້ອຍ ຖືວ່າໄດ້ກິນກຸ້ມຄ່າຢູ່ພີ່ນ້ອງ. ນີ້. ມາພີ່ນ້ອງເອີຍ ມື້ນີ້ສາວຫຼ້າເພິ່ນກໍໄດ້ໝາກຫຸ່ງ ຕາມສະໄໝ ໝາກຫຸ່ງສຸກ ຊິມາປາດໃຫ້ເບິ່ງພີ່ນ້ອງ. ປ້າ ໜ່ວຍໃຫຍ່ເບີເລີພີ່ນ້ອງ. ໝາກມະລະກໍພີ່ນ້ອງ ຄືວ່າມີບາດມີສັງແດ່ ຖືກລົດແດ່ເນາະ. ແຍ່ລົງມື້ນັ້ນບໍ່ ມັນຕົກ. ພີ່ນ້ອງ ໝາກມະລະກໍ ໜ້າຈະປະມານໄດ້ເກືອບ 2 ໂລ 3 ໂລເນາະ. ໂອ້ ບໍ່ເບົາເນາະ 2 ໂລໜ້າຈະໄດ້. ເອົາມີດນ້ອຍມາປາດອີກ. ບໍ່ເຂົ້າ. ເດ້ ໄດ້ຢູ່. ມັນໄດ້ຢູ່ຕຶງແຫຼະ. ເດ້ ປ້າ ລຸ້ນເບິ່ງພີ່ນ້ອງເອີຍ. ປ້າ ແດງຈຶ່ງເຖິງ ໝາກລຸງພີ່ນ້ອງເອີຍ ພີ່ ໝາກມະລະກໍພີ່ນ້ອງເອີຍ ພຸ້ນ. ໄປເລີຍລະ. ມາເບິ່ງພີ່ນ້ອງເອີຍ. ໂອ້ ເປັນຢູ່ບໍ່? ເອົາຜ້ານຳແມ່. ເອົາບໍ່? ມາຕໍ່ພີ່ນ້ອງເອີຍ. ຫຼັງຈາກເອົາມີດ ຍ ໃນຂອງໝາກຫຸ່ງໂຕແມ່ນະ. ເອີ ມີແຕ່ໃນໂຕແມ່ເນາະ. ພໍດີຫວ່ານປະແຖວນີ້ ຖ້າວ່າເດືອນ 6 ນີ້ຄືຊິເກີດເນາະ ພໍເອົາໄປເຮັດແນວພັນ ໝາກໃຫຍ່ດີ. ເບິ່ງ ລອງຊິມເບິ່ງ. ນີ້ ເບິ່ງ ຫວານບໍ່? ພີ່ນ້ອຍ ວ້າ ຕຶງໆ ຕຶງໆ ເນາະ ໃນມັນ. ງ່າຍເບ້ ຊິມເບິ່ງ ຫວານ ຫວານ ຫວານບໍ່? ຫວານເອີ. ອ້າວ ປານນັ້ນວ່າຈະຢາກໄດ້ໂຕສຸກ ໆ ໃຫຍ່ແນວຄື ມື້ອື່ນ ມື້ອື່ນ ມື້ອື່ນ. ພີ່ນ້ອຍ ເພິ່ນວ່າຫວານແຊບ ພີ່ນ້ອຍ. ພີ່ນ້ອຍເອີຍ ຕອນນີ້ກະກ່ຽວເຂົ້າບໍ່ໄດ້ມັດອີກແລ້ວ ພີ່ນ້ອຍ. ມື້ນີ້ຝົນຕົກ ທ່ານຜູ້ຊົມເອີຍ ກ່ຽວແຕ່ຄາບເຊົ້າ ພີ່ນ້ອຍ. ວ່າຊິລົງກ່ຽວຄາບແລງກະບໍ່ໄດ້ເກັບກ່ຽວ ທ່ານຜູ້ຊົມເອີຍ. ກະຖືກຝົນຕົກ ຝົນອັນນີ້ຍ້ອຍລົງມາ ພີ່ນ້ອຍ ຄືແຫຼະ. ໂອ້ຍ ທ່ານຜູ້ຊົມເອີຍ ຝົນຕົກຫອບເລີຍ ພີ່ນ້ອຍ ຟ້າມືດຟ້າມົວເລີຍ ພີ່ນ້ອຍ ພຸ້ນແຫຼະ. ຕອນນີ້ໜ້າຈະປະມານບ່າຍໂມງ ຫຼືວ່າ 2 ໂມງ 14 ໂມງ ພີ່ນ້ອຍ. ອໍ ພີ່ນ້ອຍ ບໍ່ໄດ້ເກັບກ່ຽວ ທ່ານຜູ້ຊົມເອີຍ. ປາໃຫ້ເຂົ້າອອກໜໍ່ແຕກໜໍ່ແລ້ວ ທ່ານຜູ້ຊົມເອີຍ.